ນ້ອຍ ມັນນ້ອຍກໍຊິບໍ່ເອົາເດ້ພີ່ນ້ອງ ເອົາແຕ່ລູກໃຫຍ່ໆ. ກາບສະບາຍດີເຈົ້າຄ່ະ ສະບາຍດີຍາມເຊົ້ານະຈ້າ ພີ່ນ້ອງ ພໍ່ໃຫຍ່ຊ້າງກັບຍາຍລຸນຊິຕົກກ້າ ກຳລັງຈະຕົກກ້າ ກຳລັງໄຖນານະ. ຕື່ນມາແລ້ວກໍແດດອີກແລ້ວເດ້ພີ່ນ້ອງ ແດດແຈ້ແດດແຈ້ງ ຄ່ຳມາແລ້ວກໍຝົນຕົກເດ້ ພາຍຸເຂົ້າ ເຂົາເຈົ້າວ່າເນາະ ກົມອຸຕຸວ່າພາຍຸເຂົ້າຮອດວັນທີ 27 28 ພຸ້ນລະ ມັນກະອາດຊິບໍ່ຕົກຊຸມື້ມັ້ງ. ກະໃຫ້ມັນຂຶ້ນໂລດ. ສະຫວັດດີຍາມເຊົ້າຄ່ະຄຸນແມ່. ຈະເອົາຝຸ່ນມາເຮັດໃສ່ຫຍັງ? ມັນຊິບໍ່ຫຶມນ້ຳຕິແມ່? ມັນໃກ້ນ້ຳຢູ່ນີ້ ຈະປູກມາໝົດນີ້ ກັບໄຮ່ນານີ້. ນາງເຂົ້າສວນເຊັ່ນເຄີຍຈ້ະ. ເມື່ອເຄືອແລ້ວ ຄ້າງປູກມະເຄືອຊິ ແລ້ວມັນເກີດ ນາງມາປູກເບ້ຍພິກໄວ້ເນາະ. ແກມັນຂຶ້ນໂລດ. ຫົວກອກຫົວສະໄຄກຳລັງງາມ. ບັນຍາກາດພີ່ນ້ອງ ແດດແຈ້ແດດແຈ້ງແລ້ວຈ້າ. ຄ່ຳມາຝົນຕົກເນາະ. ດຽວໄປເບິ່ງຍາຍລຸນອັນຫວ່ານກ້າກ່ອນພີ່ນ້ອງ. ໄມ່ຮູ້ວ່ານາງຈະຕົກຈັກຕານະຄະ. ນາງຊິເຮັດນາສ່ຳເກົ່າບໍ່? ເພາະປີແລ້ວນາງເຮັດນາເຂົາເຈົ້ານະພີ່ນ້ອງ ເຮັດນາເຂົາເຈົ້າ. ປີນີ້ນາງຊິໄດ້ເຮັດບໍ່? ຊິໄດ້ເຮັດນາເຂົາເຈົ້າບໍ່? ຖ້ານາງເຮັດກໍນາງໄດ້ຕົກກ້າເພີ່ມ ບໍ່ໄດ້ເຮັດກໍຕົກສ່ຳພໍດຳ. ຕົກຈັກໄຮ່ມື້ນີ້? 3 ໄຮ່ພໍເລີຍບໍ່? ເອົາ ປີແລ້ວໄດ້ 4 ໄຮ່ 5 ໄຮ່ພຸ້ນແມ່ນບໍ່? 4 ໄຮ່. ປີນີ້ເຮັດແຕ່ນາຂອງຕົວເອງບໍ່? ພີ່ນ້ອງ ປີນີ້ເພິ່ນເຮັດແຕ່ນາແຕ່ຂອງຕົວເອງລົງໄປນີ້ ເຮັດແຕ່ພໍກິນ. ປີແລ້ວນີ້ຂາຍເທົ່າໃດ? ຂາຍໂຕນປາຍ. ຂາຍໂຕນປາຍພີ່ນ້ອງ. 40 ກວ່າກະສອບ. ຂາຍໂຕນປາຍ ຊິວ່າແລ້ວກໍນາເຂົາທີ່ເຮັດນະ ຄືຂາຍເນາະ. ຈົ່ງໄວ້ກິນແຕ່ຂອງຕົວເອງ. ຂາຍນາເຂົາແລ້ວໄປແລ້ວ. ປີນີ້ບໍ່ເຮັດ. ບໍ່. ແລ້ວມີໃຜເຮັດແທນຢູ່? ເຂົາຊິອັນນັ້ນ ເຂົາຊິໃຫ້ເປັນເຮືອປີໜ້າ ເຂົາຊິຫວ່ານ. ອໍ. ໄປຖາມແລ້ວ ວ່າຈັ່ງບໍ່ເຮັດ. ເພາະວ່າປີໜ້າເຂົາຊິຫວ່ານເນາະ. ປີໜ້າເຂົາຊິປາເປັນເຮືອ ບໍ່ໄດ້ເຮັດ. ຊິເຮັດແຕ່ຂອງຕົວເອງແລ້ວກໍຄືຈົບ. ຕົກເຂົ້າແນວດຽວກັນບໍ່ນີ້ນະ? ຕົກເຂົ້າແນວດຽວຄືຈົບເລີຍ. ເຂົ້າອີເຕ້ຍຂາວພີ່ນ້ອງ. ນາງວັນເພິ່ນໄປຫາເຫັດແຕ່ເຊົ້າໆ ພີ່ນ້ອງ ເພິ່ນໄປຫາເຫັດກັບນາງຊື່ນ ໄປຫາ ຕອນແລກກໍນາງກໍວ່າຢາກໄປນຳຢູ່ດອກ ມັນໄປໄກໂພດ ພຸ້ນ ບ້ານສອງຄອນພຸ້ນ ສ່ຳໄປເຄິ່ງໜຶ່ງຂອງສະຫວັນນະເຂດ ໄປຖືເຂົ້າ ຄ່ຳພຸ້ນຈຶ່ງຊິໄດ້ອວຍມາຈ້າ. ນ້ຳເຕັມໄຮ່ເຕັມຄັນ ຈະລໍຈະແລຢູ່. ເພິ່ນຄາດທັງກັນແລ້ວພີ່ນ້ອງ ເພິ່ນຊິມອກເອົາບັດນີ້ ມອກ ນີ້ແຫຼະໄມ້ມອກພີ່ນ້ອງ. ມອກກໍຄືແບບໄມ້ລີດ ລີດໜ້າດິນນະພີ່ນ້ອງ. ແມ່ນ ໄມ້ລີດໜ້າດິນໃຫ້ມັນສະເໝີກັນ ໃຫ້ມັນພຽງ ມັນຊິບໍ່ໄດ້ເປັນຂຸມຕົກລົງເຕັນເລງ ແລ້ວກໍເມັດກ້າມັນຊິ ຍາມນັ້ນລະມັນຊິໄດ້ຫຼົກງ່າຍນະພີ່ນ້ອງ. ຖ້າເມັດກ້າມັນຝັງເລິກລະມັນຊິຫຼົກຍາກ. ເຈົ້າຄືບໍ່ມອກມື້ນີ້ ດຽວມື້ເຊົ້າຈຶ່ງຕົກ ມັນຫຼົກງ່າຍເດ້ເຂົາວ່າ. ຄ່ຳໝົດແລ້ວຈັ່ງຫວ່ານອັນນີ້ກະ ມັນສະໝັດພຸ້ນແລ້ວ. ເອີ ໃຫ້ມັນສະໝັດພຸ້ນ ມັນຈະຫວ່ານອັນນີ້ເດີ. ມອກແລ້ວ ແລ້ວກະຖິ້ມເວລາພີ່ນ້ອງ ຖິ້ມເວລາໃຫ້ມັນຫ່າງກັນດົນໆກ່ອນ ໃຫ້ມັນຂີ້ຕົມນ້ຳຍຸບລົງໄປກ່ອນ ແລ້ວກະຄ່ອຍຫວ່ານ. ຕະກ້າມັນກໍຊິຫຼົກງ່າຍນະ ມັນຊິບໍ່ຝັງເມລັດພັນ ຊິເວົ້າແລ້ວກໍໄດ້. ເມັດເຂົ້າບໍ່ລົງ ບໍ່ລົງເລິກ ຄັນເຮົາຫວ່ານໄວ ເມັດເຂົ້າຈົມຫຼົກຍາກ. ເພື່ອຊິໄດ້ກິນໝາກກິນຜົນເດ້ພີ່ນ້ອງເອີຍ ເພື່ອຊິໄດ້ເຂົ້າແຕ່ລະເມັດນະຄະ ໃຊ້ເວລາ ໃຊ້ຄວາມພະຍາຍາມແຄ່ໄຫນຈ້າ. ກໍຊິມອກໄປແບບນັ້ນພີ່ນ້ອງ ໃຫ້ໜ້າດິນມັນສະເໝີກັນນະ.